ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ, ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຊຶ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ລາວຫວຽດນາມຈັດພິທີພົບປະມິດຕະພາບຢ່າງຍິ່ງໃຫຍ່. ທ່ານປະທານສູນກາງແນວລາວສ້າງຊາດ ເຂົ້າຮ່ວມພິທີຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 139 ປີ. ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ປະທານສູນກາງແນວລາວສ້າງຊາດ ເນັ້ນສີ່ບັນຫາຕໍ່ທະນາຄານຄຳລາວ. ກອງປະຊຸມພົບປະແລກປ່ຽນວຽກງານການຈັດຕັ້ງສັງຄົມ. ເນື້ອໃນລາຍລະອຽດຈະເປັນຄືແນວໃດນັ້ນ, ເອົາເປັນວ່າເຮົາໄປຕິດຕາມຮັບຊົມ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດພິທີພົບປະມິດຕະພາບ, ຮັກຫອມກັນໝາຍໝັ້ນ, ຫຼາຍຊັ້ນພູກ່ອນປີນໄຕ່, ຫຼາຍນ້ຳໃຫຍ່ ແລະ ຄົກຄ້ອຍຂວາງຂັ້ນກໍດຸ້ງໄປ. ສອງຊາດລາວຫວຽດໄດ້ຝັງຄວາມຮັກຢູ່ໃນໃຈ, ໂຮງຮາທາງແມ່ຂອງບໍ່ເລິກປຸ້ນປານໃດ ຂຶ້ນຢ່າງຍິ່ງໃຫຍ່, ໂດຍການເປັນປະທານຮ່ວມຂອງສະຫາຍ ທອງລຸນ ສີສຸລິດ ກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ເລືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາສະຫາຍການນຳພັກລັດ ພ້ອມດ້ວຍພາກສ່ວນກ່ຽວຂ້ອງຂອງສອງປະເທດ ເຂົ້າຮ່ວມໃນອາທິດຜ່ານມານີ້. ໃນພິທີໄດ້ຮັບຊົມການສະແດງສິລະປະທີ່ສື່ເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ, ຫວຽດນາມລາວ ແລະ ໄດ້ຮັບຊົມວິດີໂອການພົວພັນຮ່ວມມືຂອງສອງປະເທດໃນໄລຍະຜ່ານມາ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ເລືອງເກືອງ ໄດ້ກ່າວຕໍ່ພິທີວ່າ, ສະຫາຍມີຄວາມປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ມາຢ້ຽມຢາມປະເທດແຫ່ງດອກຈຳປາທີ່ສວຍງາມ, ໄດ້ພົບປະກັບບັນດາສະຫາຍອ້າຍນ້ອງ ທີ່ເຄີຍຮ່ວມສຸກຮ່ວມທຸກ, ພ້ອມທີ່ຈະເສຍສະຫຼະເພື່ອກັນແລະກັນ, ເຄີຍຕິດພັນກັບການປະຕິວັດຫວຽດນາມ ກໍຄືສາຍພົວພັນຫວຽດນາມລາວ ແລະ ໄດ້ເຫັນການພັດທະນາຢ່າງແຂງແຮງຂອງປະເທດລາວພາຍຫຼັງເກືອບ 40 ປີ ແຫ່ງພາລະກິດປ່ຽນແປງໃໝ່. ສະຫາຍ ເລືອງເກືອງ ໄດ້ທົບທວນຄືນມູນເຊື້ອສຳພັນສູ້ຮົບ ໂດຍໄດ້ກ່າວວ່າ, ໃນຕະຫຼອດໄລຍະແຫ່ງການຕໍ່ສູ້ຍາດເອົາເອກະລາດ ແລະ ເສລີພາບໃນເມື່ອກ່ອນ, ກໍຄືໃນໄລຍະສ້າງສາ ແລະ ປົກປັກຮັກສາປະເທດຊາດໃນປັດຈຸບັນ, ປະຊາຊົນສອງຊາດພວກເຮົາຍາມໃດກໍຄຽງບ່າຄຽງໄຫຼ່, ຕິດພັນກັນຢ່າງໜຽວແໜ້ນ, ຮ່ວມສຸກຮ່ວມທຸກນຳກັນຕະຫຼອດ. ພວກເຮົາຈົ່ງຈົດຈຳລ້ຳລຶກເຖິງບຸນຄຸນ, ຜົນງານການປະກອບສ່ວນຂອງບັນດາຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ, ເປັນຕົ້ນແມ່ນ ປະທານ ໂຮຈິມິນ, ປະທານ ໄກສອນ ພົມວິຫານ ແລະ ປະທານ ສຸພານຸວົງ, ພ້ອມດ້ວຍບັນດານັກຮົບວີລະຊົນຂອງສອງປະເທດ ທີ່ໄດ້ເສຍສະຫຼະຊີວິດເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຫວຽດນາມລາວ, ລາວຫວຽດນາມ. ຈົ່ງຮ່ວມກັນຖ່າຍທອດພາລະກຳປະຫວັດສາດອັນສະຫງ່າອົງອາດນີ້ ໃຫ້ແກ່ຄົນຮຸ່ນໜຸ່ມ, ໃຫ້ເຂົາເຈົ້າເຂົ້າໃຈຢ່າງຈະແຈ້ງ ແລະ ສືບຕໍ່ເພີ່ມພູນຄູນສ້າງສາຍພົວພັນດັ່ງກ່າວໃຫ້ໝັ້ນຄົງທະນົງແກ່ນ ແລະ ແຕກດອກອອກຜົນຢ່າງບໍ່ຢຸດຢັ້ງ. ພັກລັດ ແລະ ປະຊາຊົນຫວຽດນາມຍາມໃດກໍສະໜັບສະໜູນຢ່າງແຂງແຮງ ແລະ ຮອບດ້ານຕໍ່ພາລະກິດການປ່ຽນແປງໃໝ່ເພື່ອປົກປັກຮັກສາ ແລະ ສ້າງສາປະເທດລາວ ບົນພື້ນຖານຈິດໃຈ ຊ່ວຍເພື່ອນແມ່ນຊ່ວຍຕົວເອງ. ຫວຽດນາມມີຄວາມຍິນດີສືບຕໍ່ບຳລຸງຍົກລະດັບວິຊາສະເພາະໃຫ້ແກ່ວິຊາການຂະແໜງການຕ່າງໆ, ນັກຮຽນ, ນັກສຶກສາຂອງລາວ, ດັ່ງຄຳຂວັນປະຈຳໃຈທີ່ວ່າ ເຂົ້າເມັດຮັກ, ຜັກເສັ້ນໜຶ່ງກໍແບ່ງປັນກັນກິນ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມ ປະທານສູນກາງແນວລາວສ້າງຊາດ ເຂົ້າຮ່ວມພິທີຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 139 ປີ. ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ເຂົ້າຮ່ວມພິທີຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນກຳມະກອນສາກົນ ຄົບຮອບ 139 ປີ ໃນວັນທີ 1 ພຶດສະພາ 2025 ນີ້ ໂດຍແມ່ນສູນກາງສະຫະພັນກຳມະບານລາວຈັດຂຶ້ນ ເພື່ອສະເຫຼີມສະຫຼອງວັນກຳມະກອນສາກົນ ຄົບຮອບ 139 ປີ ຊຶ່ງມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດເຂົ້າຮ່ວມ ແລະ ມີບັນດາທ່ານການນຳພັກລັດ, ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຜູ້ຕາງໜ້າອົງການຈັດຕັ້ງສາກົນຕ່າງໆປະຈຳລາວ, ພະນັກງານລັດຖະກອນ, ສະມາຊິກກຳມະບານ, ກຳມະກອນ ແລະ ປະຊາຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີ, ທ່ານ ເລັດ ໄຊຍະພອນ ປະທານສູນກາງສະຫະພັນກຳມະບານລາວ ໄດ້ກ່າວໄຂພິທີ, ຊຶ່ງບາງຕອນທ່ານໄດ້ກ່າວວ່າ, ວັນທີ 1 ພຶດສະພາ ໄດ້ກາຍເປັນວັນບຸນໃຫຍ່ທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນບຸນມະຫາສາມັກຄີ ທີ່ຊົນຊັ້ນກຳມະກອນໄດ້ສະແດງພະລັງແຮງເຂັ້ມແຂງຂອງຕົນ ແລະ ມີການສະເຫຼີມສະຫຼອງຢ່າງຄຶກຄື້ນໃນແຕ່ລະປີຢູ່ຫຼາຍປະເທດທົ່ວໂລກ. ສະນັ້ນ, ສູນກາງສະຫະພັນກຳມະບານລາວ ຈຶ່ງໄດ້ຈັດກິດຈະກຳຍ່າງເພື່ອສຸຂະພາບ, ທັງເປັນການໂຮມຊຸມນຸມລະນຶກເຖິງວັນທີ່ມີຄວາມໝາຍຄວາມສຳຄັນດັ່ງກ່າວ. ກິດຈະກຳຍ່າງໃນຄັ້ງນີ້ ໄດ້ມີສະມາຊິກກຳມະບານ, ກຳມະກອນ ແລະ ປະຊາຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມປະມານ 10,000 ກວ່າຄົນ. ເນື່ອງໃນໂອກາດສຳຄັນນີ້, ສູນກາງສະຫະພັນກຳມະບານລາວ ຮຽກຮ້ອງມາຍັງການຈັດຕັ້ງພາກລັດ, ການຈັດຕັ້ງກຳມະບານແຕ່ລະຂັ້ນ, ຫົວໜ່ວຍແຮງງານ ແລະ ສັງຄົມ ຈົ່ງເພີ່ມທະວີຄວາມຮັບຜິດຊອບຂອງຕົນຕໍ່ການສຶກສາອົບຮົມແນວຄິດ, ຊ່ວຍເຫຼືອ, ກໍ່ສ້າງ ແລະ ພັດທະນາຊົນຊັ້ນກຳມະກອນລາວ, ຜູ້ອອກແຮງງານລາວໃຫ້ເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ສົມຄູ່ກັບຄວາມຮຽກຮ້ອງຕ້ອງການໃນການເຊື່ອມໂຍງເຂົ້າກັບສາກົນໃນໄລຍະໃໝ່ ແລະ ຈົ່ງພ້ອມກັນເຫັນຄຸນຄ່າຂອງແຮງງານກຳມະກອນ, ຜູ້ອອກແຮງງານລາວ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳຂອງເຂົາເຈົ້າ, ດ້ວຍການໃຫ້ກຽດສັກສີ, ຄວາມສະເໝີພາບ, ລາຍຮັບທີ່ເປັນທຳ ແລະ ການອອກແຮງງານທີ່ປອດໄພ. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກຈຸດໜຶ່ງ, ຈັກໜ່ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ, ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມ ປະທານສູນກາງແນວລາວສ້າງຊາດ ເນັ້ນສີ່ບັນຫາຕໍ່ທະນາຄານຄຳລາວ. ວັນທີ 2 ພຶດສະພາ 2025 ນີ້, ທີ່ໂຮງແຮມຮໍລິເດອິນ ນະຄອນຫຼວງວຽງຈັນ, ທະນາຄານຄຳລາວຈຳກັດ ໄດ້ຈັດກອງປະຊຸມເຜີຍແຜ່ ແລະ ປຸກລະດົມກ່ຽວກັບການເຄື່ອນໄຫວວຽກງານທະນາຄານຄຳລາວຈຳກັດ, ໂດຍການເປັນປະທານກອງປະຊຸມຂອງທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ໃນໂອກາດນີ້, ທ່ານປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ ໄດ້ລາຍງານກ່ຽວກັບພາບລວມການດຳເນີນທຸລະກິດ ແລະ ການເຄື່ອນໄຫວວຽກງານຂອງທະນາຄານຄຳລາວຈຳກັດ LBB ໂດຍມີຫ້າເນື້ອໃນໃຫຍ່ເປັນຕົ້ນ: ທ່າແຮງຂອງອຸດສາຫະກຳຄຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຄວາມເປັນມາ ແລະ ໂຄງສ້າງຂອງທະນາຄານຄຳລາວ, ພາບລວມທຸລະກິດຂອງທະນາຄານຄຳ, ການຍົກລະດັບມາດຕະຖານອຸດສາຫະກຳຄຳ, ການສຳຮອງຄຳ ແລະ ການສ້າງຕັ້ງໂຮງກັ່ນຫຼອມຄຳ ແລະ ຍຸດທະສາດຄາດຄະເນຜົນປະໂຫຍດຕໍ່ເສດຖະກິດຂອງປະເທດຊາດ. ພ້ອມກັນນີ້, ທ່ານຍັງໄດ້ຍົກໃຫ້ຮູ້ກ່ຽວກັບວິໄສທັດ ເພື່ອສ້າງສະຖຽນລະພາບດ້ານເສດຖະກິດການເງິນ, ສ້າງໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນສູນກາງດ້ານການຄ້າຄຳ, ລ້ຳໜ້າດ້ານການກັ່ນຫຼອມວັດຖຸມີຄ່າໃນພາກພື້ນອາຊີພາຍໃນ 5 ປີຕໍ່ໜ້າ, ທັງເປັນພາລະກິດເສີມຂະຫຍາຍຄວາມໂປ່ງໃສຂອງຕະຫຼາດ, ການປະຕິບັດທີ່ດີທີ່ສຸດຂອງສາກົນໃນການຊື້ຂາຍຄຳລະຫວ່າງນັກລົງທຶນ ແລະ ບັນດາຜູ້ທີ່ມີສ່ວນຮ່ວມໃນຕະຫຼາດ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມໄດ້ພ້ອມກັນແລກປ່ຽນຄຳຄິດຄຳເຫັນກົງໄປກົງມາຢ່າງຟົດຟື້ນ ແລະ ໄດ້ຮັບຟັງການອະທິບາຍຊີ້ແຈງຈາກທ່ານປະລິນຍາເອກ ຈັນທອນ ສິດທິໄຊ. ໃນໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດ ໄດ້ເປັນກຽດມີຄຳເຫັນໂອ້ລົມ, ໂດຍທ່ານໄດ້ເນັ້ນສີ່ເນື້ອໃນຈິດໃຈຕໍ່ທະນາຄານຄຳລາວເປັນຕົ້ນ: ໜຶ່ງ, ການເຜີຍແຜ່ຊຸກຍູ້ ແລະ ປຸກລະດົມແນວຄິດຂອງປະຊາຊົນລາວບັນດາເຜົ່າ ເພື່ອເຂົ້າຮ່ວມໃນວຽກງານຂອງທະນາຄານຄຳລາວ. ອັນນີ້ແມ່ນເປົ້າໝາຍສຳຄັນຫຼາຍ, ຊຶ່ງພວກເຮົາຕ້ອງເຂົ້າໃຈເອກະພາບໄປທິດທາງດຽວ ໃນການຜັນຂະຫຍາຍແນວທາງນະໂຍບາຍຂອງພາກລັດ ຕໍ່ຈຸດປະສົງການສ້າງຕັ້ງທະນາຄານຄຳລາວ. ສອງ ຜ່ານການຈັດຕັ້ງປະຕິບັດຂອງທະນາຄານຄຳມາໃນໄລຍະໜຶ່ງ ເຫັນວ່າມີຄວາມຄືບໜ້າໃນການຊື້ການຂາຍ. ສະນັ້ນ, ໃຫ້ພ້ອມກັນສືບຕໍ່ປຸກລະດົມໂຄສະນາ ເພື່ອກະຕຸ້ນເສດຖະກິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ພວກເຮົາໄດ້ສ້າງຕັ້ງທະນາຄານຄຳແລ້ວ, ການຈຳໜ່າຍຄຳຕໍ່ໄປນີ້ຕ້ອງໄດ້ປະຕິບັດຕາມແຜນຍຸດທະສາດ, ແຜນວຽກວິໄສທັດທີ່ພາກລັດ ແລະ ທະນາຄານຄຳວາງອອກເພື່ອບັນລຸຜົນ. ສາມ ພວກເຮົາໃນນາມການນຳອົງການແນວລາວສ້າງຊາດແຕ່ລະຂັ້ນ, ປະຊາຊົນລາວບັນດາເຜົ່າ, ນັກທຸລະກິດຕ້ອງໄດ້ສະໜັບສະໜູນດ້ານນະໂຍບາຍຂອງທະນາຄານເປັນຕົ້ນ, ຈົ່ງພາກັນເຂົ້າໃຈຕໍ່ວິໄສທັດ, ຈຸດປະສົງ, ດ້ານເນື້ອໃນ, ທິດທາງ ແລະ ແຜນວຽກຂອງທະນາຄານຄຳ. ພວກເຮົາຈະໄດ້ພ້ອມກັນເຂົ້າຮ່ວມຊື້ຂາຍ ຫຼື ໃຊ້ບໍລິການທະນາຄານຄຳ ເປັນສະມາຊິກໃຫ້ຫຼາຍຂຶ້ນ, ເພື່ອໃຫ້ທະນາຄານເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ. ສີ່ ໃນນາມສ່ວນຕົວໄດ້ຕິດຕາມເບິ່ງກຸ່ມບໍລິສັດພົງສະຫວັນ, ຂໍສະແດງຄວາມຊົມເຊີຍຕໍ່ຄະນະຮັບຜິດຊອບທຸກພາກສ່ວນ ທີ່ມີຄວາມກ້າຫານສ້າງອັນໃໝ່ໃຫຍ່ໂຕ ແລະ ທັນສະໄໝ ຈາກການຜັນຂະຫຍາຍແນວຄິດຂອງກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ໃນປີ 2024 ກ່ຽວກັບເກົ້າມາດຕະການໃນການແກ້ໄຂບັນຫາເສດຖະກິດການເງິນເປັນຮູບປະທຳ. ເຂົ້າຮ່ວມກອງປະຊຸມດັ່ງກ່າວ ມີການນຳພາກລັດ ແລະ ພະນັກງານຫຼັກແຫຼ່ງຈາກຫຼາຍກະຊວງ, ອົງການ, ຜູ້ປະກອບການ, ຫົວໜ່ວຍທຸລະກິດ ແລະ ພະນັກງານກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະຂອງສູນກາງແນວລາວສ້າງຊາດ ຍັງໄດ້ໄປຢ້ຽມຢາມທະນາຄານຄຳລາວຈຳກັດຕື່ມອີກ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມກອງປະຊຸມພົບປະແລກປ່ຽນວຽກງານການຈັດຕັ້ງສັງຄົມ. ເພື່ອຕີລາຄາຄືນຄວາມຮັບຮູ້ເຂົ້າໃຈຕໍ່ພາລະບົດບາດ ແລະ ມີຄວາມເປັນເອກະພາບ ລະຫວ່າງສູນກາງແນວລາວສ້າງຊາດກັບກະຊວງ, ອົງການຕ່າງໆທີ່ກ່ຽວຂ້ອງ ກ່ຽວກັບໜ້າທີ່ຄວາມຮັບຜິດຊອບຂອງບັນດາກະຊວງ, ອົງການ ຕໍ່ກັບການເຄື່ອນໄຫວຂອງບັນດາອົງການຈັດຕັ້ງສັງຄົມ, ພ້ອມທັງຈັດຕັ້ງປະຕິບັດ, ນຳພາ, ຄຸ້ມຄອງ, ຊ່ວຍເຫຼືອ ແລະ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ອົງການຈັດຕັ້ງສັງຄົມໄດ້ມີການເຄື່ອນໄຫວທີ່ແຂງແຮງ, ມີບັນຍາກາດຟົດຟື້ນ, ໄດ້ຕາມຈຸດປະສົງ ແລະ ຖືກຕາມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ. ສູນກາງແນວລາວສ້າງຊາດໄດ້ຈັດກອງປະຊຸມພົບປະແລກປ່ຽນວຽກງານການຈັດຕັ້ງສັງຄົມຂຶ້ນ ໂດຍການເປັນປະທານຂອງທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາທ່ານຮອງປະທານສູນກາງແນວລາວສ້າງຊາດ, ຮອງລັດຖະມົນຕີຈາກກະຊວງ, ອົງການ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ ໃນວັນທີ 28 ເມສາ 2025 ທີ່ຫ້ອງປະຊຸມສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ. ໃນກອງປະຊຸມໄດ້ຮັບຟັງການຜ່ານຮ່າງບົດສະຫຼຸບຕີລາຄາຄືນກ່ຽວກັບວຽກງານການຈັດຕັ້ງສັງຄົມໃນໄລຍະຜ່ານມາ ແລະ ທິດທາງແຜນການວຽກງານຈຸດສຸມໃນຕໍ່ໜ້າ, ເຊິ່ງໄດ້ຍົກໃຫ້ເຫັນວ່າ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ມີອົງການຈັດຕັ້ງສັງຄົມທີ່ມີຊື່ເອີ້ນແຕກຕ່າງກັນຕາມແຕ່ລະຂະແໜງການວິຊາຊີບ, ລວມທັງໝົດ 301 ອົງການ, ສະມາຄົມ 240 ອົງການ, ມູນນິທິ 61 ອົງການ ແລະ ໄດ້ເຄື່ອນໄຫວຕາມດຳລັດ 238/ລບ ລົງວັນທີ 11 ສິງຫາ 2017 ວ່າດ້ວຍສະມາຄົມໂດຍລັດຖະບານເປັນຜູ້ຄຸ້ມຄອງ ລວມສູນໃນຂອບເຂດທົ່ວປະເທດ ແລະ ແນວລາວສ້າງຊາດໄດ້ມີສ່ວນຮ່ວມນຳກັນແຕ່ສູນກາງລົງຮອດທ້ອງຖິ່ນ. ພ້ອມກັນນີ້, ຜູ້ເຂົ້າຮ່ວມໄດ້ມີການປະກອບຄຳຄິດເຫັນແລກປ່ຽນຕໍ່ກັບວຽກງານດັ່ງກ່າວຢ່າງກົງໄປກົງມາຕື່ມອີກ. ໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດໄດ້ມີຄຳເຫັນຊີ້ນຳ ແລະ ກ່າວປິດກອງປະຊຸມດັ່ງກ່າວ. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້, ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າທ່ານໃດຍັງມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ, ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ກໍຄືຂ່າວສານແນວໂຮມ. ມື້ນີ້ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ, ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.